ລູກສາວຜູ້ງາມຂະໜາດນະ. ສະບາຍດີພໍ່ແມ່ພີ່ນ້ອງ, ວິດີໂອນີ້ບ່າວຫຼັ່ງຈະພາພໍ່ແມ່ພີ່ນ້ອງມາທ່ຽວຊົມພາບບັນຍາກາດຢູ່ບ້ານນ້ຳພູນ ເມືອງຮຸນ ແຂວງອຸດົມໄຊ ຢູ່ພາກເໜືອຂອງປະເທດລາວ. ມື້ນີ້ບ່າວຫຼັ່ງກໍໄດ້ເດີນທາງມາ ແລ້ວກໍຈະເກັບພາບບັນຍາກາດຢູ່ບ້ານນ້ຳພູນເນາະ ໃຫ້ພໍ່ແມ່ພີ່ນ້ອງທີ່ຕິດຕາມບ່າວຫຼັ່ງໄດ້ເບິ່ງໄດ້ຊົມໄປນຳກັນ. ມາເບິ່ງວ່າວິຖີຊີວິດຂອງຊາວບ້ານນ້ຳພູນ ຢູ່ເມືອງຮຸນ ແຂວງອຸດົມໄຊນີ້ ການໃຊ້ຊີວິດ ການເປັນຢູ່ຂອງຊາວບ້ານຢູ່ນີ້ເປັນຢ່າງໃດເນາະ. ດຽວກ່ອນຈະໄປຮັບຊົມຮັບຟັງຄລິບນີ້ ຂໍຝາກເປັນກຳລັງໃຈໃຫ້ບ່າວຫຼັ່ງໂດຍການກົດໄລ ກົດຕິດຕາມບ່າວຫຼັ່ງແດ່ເດີ. ລະຫວ່າງທາງກໍມາເຈີຊາວບ້ານເນາະ ຜິງໄຟ ເພາະວ່າມື້ນີ້ບັນຍາກາດມັນຟ້າມືດເນາະ, ມື້ນີ້ຟ້າມືດ ບັນຍາກາດໜາວເລີຍ. ອັນນີ້ກໍເປັນຄັ້ງແລກທີ່ວ່າເຄີຍເຫັນແບບບັນຍາກາດໜາວແບບນີ້ ຊ່ວງລະດູເດືອນ 3 ໃກ້ຈະເຂົ້າເດືອນ 4 ນະ. ປົກກະຕິຊ່ວງນີ້ມັນຈະລະດູແບບອາກາດມັນຈະຮ້ອນນະເນາະ ແຕ່ວ່າມາເທື່ອນີ້ຄືວ່າໜາວນະ ເປັນຄັ້ງແລກເລີຍ. ເດືອນ 3 ໃກ້ຈະເຂົ້າເດືອນ 4 ຍັງໜາວຢູ່ນະ. ດອຍມັນໜາວແຕ່ວ່າ ມື້ນີ້ຊາວບ້ານເຂົ້າເມືອງມາເນາະ ມາແວ່ເຫັນເຂົາເຈົ້າມາຜິງໄຟ ໜາວກັນເນາະມື້ນີ້. ໄປຕາມທາງ. ຊິໄປໃສດຽວນີ້? ໄປບ້ານ ໄປບ້ານ ບ້ານຫຍັງ? ບ້ານ ບ້ານມົກຄາງ. ມົກຄາງ. ໄກບໍ່? ກໍບໍ່ໄກເລີຍ. ມື້ນີ້ກໍວ່າຈະໄປບ້ານນ້ຳພູນເນາະ ແລ້ວກໍລະຫວ່າງທາງມາເຫັນຊາວບ້ານເຂົາເຈົ້າຜິງໄຟ ເພາະວ່າຊ່ວງນີ້ຟ້າບົດນະ ອາກາດໜາວນະ ມານັ່ງຜິງໄຟໜ້ອຍໜຶ່ງກ່ອນ. ໂຊກດີ ໂຊກດີ ເດີນທາງປອດໄພ. ຕອນນີ້ບ່າວຫຼັ່ງກະໄດ້ມາຮອດທີ່ບ້ານນ້ຳພູນແລ້ວ. ແຕ່ກ່ອນຈະເຂົ້າໃນໝູ່ບ້ານເຂົາເຈົ້ານີ້ ບ່າວຫຼັ່ງມາເຫັນເລົ້າເຂົ້ານີ້ຫຼາຍເລົ້າເຂົ້າເລີຍເນາະ ເປັນຍຸງຂາວນະ. ອັນນີ້ພາສາໄທນີ້ຈະເອີ້ນວ່າຍຸງຂາວເນາະ ສ່ວນພາສາລາວວ່າຈະເອີ້ນເລົ້າເຂົ້າ ເປັນບ່ອນທີ່ຊາວບ້ານເຂົາເຈົ້າໄວ້ເຂົ້ານະ. ດຽວກ່ອນຈະເຂົ້າໄປໃນໝູ່ບ້ານ ບ່າວຫຼັ່ງພາມາເບິ່ງກ່ອນເນາະ ວ່າຍຸງເຂົ້າເຂົາເຈົ້າ ເລົ້າເຂົ້າເຂົາເຈົ້ານີ້ເປັນແນວໃດເນາະ ມີຫຼາຍຫຼືບໍ່ນະ. ໝູ່ບ້ານອັນນີ້ມີເລົ້າເຂົ້ານີ້ຫຼາຍຂະໜາດເລີຍເນາະ ເຂົາເຈົ້າໜ້າຈະເຮັດໄຮ່ເຂົ້ານີ້ຫຼາຍຂະໜາດເລີຍ. ເບິ່ງສັງເກດຕາມເລົ້າເຂົ້າຈະມີຫຼາຍເນາະ. ໂອ້ ນີ້ເຫັນໝາກນຳນີ້. ດຽວບ່າວຫຼັ່ງຈະຍ່າງລົງໄປຢູ່ດ້ານລຸ່ມໜ້ອຍໜຶ່ງ ເດີນທ່ຽວຊົມແຖວເລົ້າເຂົ້າໜ້ອຍໜຶ່ງກ່ອນເນາະ. ກໍຖືວ່າຫຼາຍເດ້ ເລົ້າເຂົ້າທີ່ແຕ່ງໄວ້ນີ້ນະ. ມື້ນີ້ຢູ່ບ້ານນ້ຳພູນກໍມີງານເນາະ ໜ້າຈະແມ່ນງານຈັດງານລ້ຽງຢູ່ໂຮງຮຽນບໍ ຢູ່ດ້ານນີ້ເນາະ ໂຮງຮຽນກໍຈະຢູ່ດ້ານນີ້. ໜ້າຈະແມ່ນງານຈັດງານກິນລ້ຽງເນາະ ຢູ່ໂຮງຮຽນນີ້ ກໍຈະມີນາຍຄູອາຈານເນາະ ພາກັນກິນລ້ຽງກັບນັກຮຽນເນາະ. ກິນລ້ຽງບໍ່ມື້ນີ້? ກິນລ້ຽງເດ້. ລ້ຽງເດັກນ້ອຍນີ້ແຫຼະ. ກິນລ້ຽງເດັກນ້ອຍເດ້. ບໍ່ກິນເບຍໄດ້ກິນອະ. ກິນນ້ຳຫວານເອົາເນາະ ຍັງນ້ອຍເນາະ ໃຫຍ່ກ່ອນຄ່ອຍກິນເບຍ. ເຮືອນຢູ່ໃສເຮືອນນີ້? ເຮືອນຢູ່ໄກບໍ່ເຮືອນ? ຂ້າງເຢຍຕະເມີ. ດຽວບ່າວຫຼັ່ງຈະຂໍຝາກລົດຈັກໄວ້ຢູ່ໜ້າຮ້ານພໍ່ເຖົ້ານີ້ເນາະ. ຝາກລົດເດີພໍ່ເຖົ້າ. ນີ້ເປັນເຈົ້າຂອງຮ້ານເນາະ. ດຽວບ່າວຫຼັ່ງຈະຂໍຝາກລົດໄວ້ນີ້ກ່ອນ ເພາະວ່າມາແຕ່ລະເທື່ອກະເອົາລົດຝາກໄວ້ນຳລາວຕະຫຼອດນະ. ໂອ້ ບໍ່ຕົ້ມບໍ່ໄດ້ ໜາວ ຮ້ອນແລ້ວວະນີ້ ຮ້ອນແລ້ວ. ພໍດີແມ່ນແລ້ວ ອາບໄດ້ແລ້ວ ໄດ້ແລ້ວ. ສົງໄສມື້ນີ້ນີ້ຂ້ອຍຈະບໍ່ອາບແລ້ວ ມື້ນີ້ໜາວ. ມີໄກນຳທ່ຽວແລ້ວມື້ນີ້ນະ ມີໄກນຳທ່ຽວສອງຄົນເນາະ. ປາໂທ້ ເບິ່ງນະ ອັນໄປທາງໃດແຕ່ລະຫຼັງເຮືອນເຂົາເຈົ້າກໍພາກັນຜິງໄຟໝົດເລີຍ. ມາທາງນີ້ກ່ອນ ໄກນຳທ່ຽວນະ. ນີ້ໆ ຜູ້ສາວ ໄປຂໍເບີສາວໄປ ກ້າຂໍບໍ່ເນາະ? ເອົາເບີໃຫ້ຜູ້ບ່າວເດ້ ຜູ້ບ່າວເອົາເບີນະ ຜູ້ບ່າວຂໍເບີ ນີ້ນະ ຜູ້ບ່າວຂໍເບີນະ. ໂອ້ ແຕ່ລະມື້ນີ້ບ່າວຫຼັ່ງມານີ້ ບໍ່ຄ່ອຍເຫັນຄົນປານໃດເນາະ ເຂົາເຈົ້າຈະໄປໄຮ່ໄປສວນ ແຕ່ວ່າມາມື້ນີ້ນີ້ ເຫັນຄົນຢູ່ບ້ານບໍ່ຄ່ອຍຫຼາຍເລີຍ ເພາະວ່າມື້ນີ້ຟ້າມືດເນາະ ມື້ນີ້ຄົນບໍ່ໄປໄຮ່ໄປສວນເນາະ. ສາວນ້ອຍເອົານ້ຳມາກິນລະ. ໄປບາດນີ້ນະ ໄປເທິງຕື່ມ ໄປກ່ອນເດີ. ຂອບໃຈ. ໂອ້ ນີ້ເລົາໄຮ່ອະ ເຮັດເລົາໄຮ່ກິນຕິມື້ນີ້. ຄົນຢູ່ບ້ານຫຼາຍນະມື້ນີ້. ນີ້ເຫັນສາວນ້ອຍໄປອາບນ້ຳ. ສະບາຍເລີແມ່ເຖົ້າ ສະບາຍເລີ. ໂອ້ ບໍ່ຈື່ຂ້ອຍແລ້ວຕິ ແມ່ເຖົ້າຈື່ບໍ່? ປີກາຍມາເຫັນແມ່ເຖົ້າຕັກນ້ຳນະ. ຈື່ອອກ ຈື່. ນີ້ ອັນນີ້ເນາະ ແມ່ເຖົ້າມັກສູບຢານີ້ເນາະ ຢາກອກນະ. ພໍ່ເຖົ້າສູບເປັນລຸ້ນໃດ? ພໍ່ເຖົ້າສູບນີ້ເປັນລຸ້ນສອງຕິ? ແມ່ນແລ້ວ ຕົວນີ້ຕິ? ກອກຕົວນີ້. ໄປນັ່ງຜິງໄຟເບິ່ງແມ່ເຖົ້າສູບຢາໜ້ອຍໜຶ່ງ. ສ່ວນຫຼາຍບ່າວຫຼັ່ງມາດອຍນີ້ມັກເຫັນອັນແມ່ເຖົ້າເນາະ ມັກສູບຢາເປັນກອກຫັ້ນນະ ແຕ່ວ່າພໍ່ເຖົ້ານີ້ບໍ່ຄ່ອຍເຫັນປານໃດນະ. ໜາວແທ້ໜາວວ່າມື້ນີ້ ປ້າໂທ້ ດັງໄຟ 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 ເອົາຟືນໃສ່. ເຮີ້ຍ ຄົນນ້ອຍໄຫ້ລະ. ໄປທາງໃດກໍຄວັນນຳໄປຕະຫຼອດ. ເອົາຕະໝູເຂົ້າກອງໄຟເລີຍ. ໜາວແທ້ໜາວວ່າເນາະມື້ນີ້ເນາະ. ໄປທາງໃດກໍເຫັນແຕ່ຄົນຜິງໄຟໝົດມື້ນີ້ນະ ໜາວໂພດມື້ນີ້ ຢ້ານຝົນຕົກເດ້. ເບິ່ງຄືແຕ່ຝົນຈະຕົກ ແຕ່ວ່າກໍບໍ່ຕົກນະມື້ນີ້ນະ. ໄປໃສຕໍ່ມື້ນີ້ນະ? ພາໄປໃສຕື່ມ? ໄປໃສຕື່ມດຽວນີ້? ໄປທາງພຸ້ນເນາະ. ໄປຊັ້ນນະ ໄປກັນນຳແມ່ເຖົ້າເດີ. ທາງໃດ? ທາງນີ້ອະ. ບໍ່ແນ່ໃຈວ່ານ້ຳຍັງອອກຫຼືບໍ່ເນາະຕອນນີ້. ໂອ້ ນ້ຳບໍ່ອອກເລີຍເນາະ ບໍ່ມີນ້ຳລະ. ໄປ ມື້ນີ້ວ່າຊິລ້າງມືໜ້ອຍໜຶ່ງ ລະວ່ານ້ຳບໍ່ອອກ ບໍ່ມີນ້ຳລ້າງມືລະ. ມີຄົນຮູ້ຈັກບ່າວຫຼັ່ງ. ສະບາຍດີ. ຈ້າ ສະບາຍດີ. ເຮືອນຢູ່ໃສ ເຮືອນພໍ່ເຖົ້ານະ? ນີ້ຢູ່ນີ້. ເຮືອນກ່ອນນີ້ຕິ? ຈ້າ. ເຫັນທາງໃດ? ນະ? ທາງຢູທູບອະ ທາງເຟສອະ? ທາງຢູທູບຕິ. ທາງຢູທູບອະ? ມັກເບິ່ງນຳເດັກນ້ອຍ ເບິ່ງນຳ ຢູ່ອັນ ໂພນສະຫວັດອະ. ແມ່ນ ຢູ່ໂພນສະຫວັດນະ. ມີຄົນຮູ້ຈັກນະ ພໍ່ເຖົ້າລາວໄດ້ເບິ່ງຄລິບບ່າວຫຼັງເອົາລົງນະ. ເມື່ອກີ້ລາວກໍທັກທາຍບ່າວຫຼັງ. ກິນເຂົ້າລູກ. ໂດຍ ໂດຍ ເຊີນແຊບ. ມີຄົນຮູ້ຈັກເນາະ. ໂອ້ ນີ້ ນ້ຳເລີ່ມຟົດລະ. ໂອ້ ມີຄົນຮູ້ຈັກບ່າວຫຼັງກໍດີໃຈເນາະ ທີ່ວ່າເຮົາມາຖ່າຍຄລິບຢູ່ບ້ານເຂົາເຈົ້າ ແລ້ວເຂົາເຈົ້າຮູ້ຈັກເຮົາແບບນີ້ ເຂົາເຈົ້າທັກທາຍກໍມີກຳລັງໃຈທີ່ວ່າໄປຖ່າຍຄລິບອີກເນາະ. ເຫັນພໍ່ເຖົ້າເຮັດແອບເຂົ້າເນາະ. ເບິ່ງພໍ່ເຖົ້າເຮັດຄືວ່າງ່າຍເນາະ ບັດໄປລອງເຮັດຕົວຈິງວ່າຍາກເດ້ ບໍ່ເປັນເດ້. ເຮົາເຮັດມັນບໍ່ຄ່ອງຕົວເນາະ. ມັນບໍ່ຖະໜັດ ມັນບໍ່ລື່ນນະ. ເລົ້າໄຮ່ເນາະ ອັນນີ້ຈະເປັນໄຮ່ເລົ້ານະ. ອໍ ອັນນີ້ກໍເປັນກະບຸງເຂົ້າເນາະ. ຢູ່ໃນເມືອງບໍ່ເຫັນແລ້ວ ຢູ່ໃນເມືອງນີ້ ຕ້ອງມາເຂດນອກເນາະຈຶ່ງເຫັນເນາະ. ແມ່ເຖົ້າແກງຫຍັງນັ້ນ? ເຮັດແກງຜັກຕິ? ໂອ້ ມາເຫັນອັນ ໃຫ້ບ່າວນ້ອຍເຮົາປີ້ງປາ ເປັນຕາແຊບແທ້ປີ້ງປານີ້. ກິນນຳໄດ້ບໍ່? ໄດ້. ໄດ້ອະ ໄດ້ແທ້ອະ ກິນນຳແທ້ເດ້. ບໍ່ແມ່ນວ່າຢູ່ໃນກ້ອງວ່າກິນໄດ້ເນາະ ບໍ່ດຶງປິດມືຖືປຶບນີ້ ບໍ່ໃຫ້ກິນບໍ່ໄດ້ເດ້. ຖາມບ່າວນ້ອຍຢອກແລ້ວເນາະ ເມື່ອກີ້ວ່າກິນປານຳໄດ້ບໍ່ນະ. ຈັກປີແລ້ວຕອນນີ້? 12. 12 ປີແລ້ວ. ອໍ ເຂົ້າຫ້ອງ ປ.ຫຍັງລະ? ຫ້ອງ ມ.2. ມ.2 ເນາະ. ໂອ້ ເກັ່ງເນາະເນາະ 12 ປີເຂົ້າ ມ.2 ແລ້ວ. ນີ້ເປັນບັນຍາກາດຍາມແລງເນາະ ຕອນນີ້ກໍເປັນເວລາປະມານ 5 ໂມງຕອນແລງນີ້ເນາະ. ມາແລ້ວກໍເຫັນບ່າວນ້ອຍລາວນັ່ງປີ້ງປາ. ໂອ້ ປາບັກໃຫຍ່ສອງໂຕພຸ້ນນະ. ຖາມກິນວ່າໄດ້ບໍ່ ລາວກໍວ່າໃຫ້ກິນໄດ້ເນາະ. ອັນນີ້ຕົ້ມນ້ຳອັດເດ້. ມື້ນີ້ບັນຍາກາດຟ້າບົດນະ ໜາວເນາະ. ບ່າວຫຼັງຍ່າງເລາະມາເມື່ອກີ້ນີ້ ແຕ່ລະຫຼັງເຮືອນນີ້ ພາກັນນັ່ງຜິງໄຟໝົດເນາະ. ຕັ້ງແຕ່ເຊົ້າຈົນຮອດຕອນແລງນີ້ຍັງບໍ່ເຫັນແສງແດດເທື່ອມື້ນີ້ນະ. ໜາວແທ້ໜາວວ່າອາກາດມື້ນີ້ ຂີ່ລົດມາກໍໜາວເນາະ. ເບິ່ງດູ ອັນອ້າຍບ່າວນ້ອຍຕົ້ມນ້ຳອາບເນາະ ຕອນນີ້ໜາວໄກ. ໂອ້ ມີໝົກຕື່ມອີກເນາະ ມີໝົກຕື່ມ. ອັນນີ້ໝົກຫຍັງນີ້? ໝົກປາ. ອັນນີ້ເນາະ ລາບ ລາບອະ. ບໍ່ໃສ່ມັນກໍໜາວ. ເມື່ອກີ້ບ່າວຫຼັງມາຈັບອັນໄຮ່ເລົ້ານີ້ຫຼິ້ນເນາະ. ເບິ່ງແມ ຢູ່ອັນຂ້າງເລົ້າເຂົ້ານີ້ ເອົາເບິ່ງຂ້າງເລົ້າເຂົ້າແບບຍຸງຂາວເນາະ. ເບິ່ງເນາະ ມີໝາກນ້ຳແບບນີ້ເລີຍ. ແຕ່ລະເລົ້າເຂົ້າ ແຕ່ລະຍຸງເຂົ້ານີ້ມີໝາກນ້ຳແບບນີ້ເລີຍເນາະ. ເບິ່ງນີ້ເລົ້າໄຮ່ນະ. ຊາວບ້ານຢູ່ນີ້ກໍສ່ວນຫຼາຍເຂົາເຈົ້າພາກັນເຮັດອັນເລົ້າໄຮ່ເນາະ. ແຕ່ວ່າບ່າວຫຼັງກໍບໍ່ຮູ້ວ່າໄຮ່ໜຶ່ງນີ້ເຂົາເຈົ້າແຕ່ງຂາຍອັນໜຶ່ງເທົ່າໃດເນາະ. ເພາະວ່າສ່ວນຫຼາຍເຂົາເຈົ້າກໍບໍ່ໄດ້ຂາຍນະ ເຂົາເຈົ້າແຕ່ງອັນໄວ້ກິນເນາະ. ຕອນຍັງນ້ອຍບ່າວຫຼັງກໍເຄີຍຫຼິ້ນຄືກັນແບບນີ້ນະ. ຕອນຍັງນ້ອຍບ່າວຫຼັງກໍຫຼິ້ນແບບນີ້ຄືກັນເນາະ ຫຼິ້ນແກ່ນໝາກຂາມນະ ສະໄໝແຕ່ກີ້. ເຊິ່ງວ່າບ້ານຂອງບ່າວຫຼັງປະມານ 20 ປີກ່ອນເນາະ ສະພາບບ້ານຂອງບ່າວຫຼັງກໍເປັນຄືແບບນີ້ຄືກັນເນາະ ສະໄໝ 20 ປີແຕ່ກີ້ນະ ຍັງບໍ່ທັນຈະເລີນເທົ່າເນາະ. ບ່າວຫຼັງກໍຫຼິ້ນແກ່ນໝາກຂາມຄືກັນເນາະ ຫຼິ້ນຄືເດັກນ້ອຍເມື່ອກີ້ນະ ຫຼິ້ນຄືກັນເລີຍ. ໂອ້ ບ່າວຫຼັງເຫັນຜູ້ສາວ ໄປເບິ່ງຜູ້ສາວ. ຕົກລົງແມ່ນຜູ້ສາວ ຫຼືວ່າແມ່ນເມຍເຂົາກໍບໍ່ຮູ້ນະ ໄປເບິ່ງກ່ອນ. ຜູ້ສາວຕັກອັນນີ້ ຄ່າຈ້າງ 10,000 ກີບເລີຍ. ມາຊ່ວຍຜູ້ສາວເນາະ ມາຊ່ວຍຜູ້ສາວຕັກຂີ້ເລື່ອຍໜ້ອຍໜຶ່ງກ່ອນມື້ນີ້ນະ. ນີ້ໃຫ້ເບິ່ງມືກ້ອງ ມືກ້ອງນີ້ເປັນງານຂະໜາດນະ ມືກ້ອງອັນນີ້. ໂອ້ ໄດ້ເລື່ອງ ໄດ້ເລື່ອງ ເກັ່ງໆ ມືກ້ອງນີ້. ໂອ້ຍ ໂອ້ຍ ເຂີນມາຢູ່ລໍລົມບໍ່ໄດ້ເດ້. ໄປຕັກມາໃຫ້ຕື່ມລອບໜຶ່ງ. ມື້ນີ້ວ່າຊິກັບບ້ານ ແລ້ວກໍພໍດີມາເຫັນອັນສາວນຸດເນາະ ນີ້ຊື່ນຸດ ອາຍຸ 14 ປີແມ່ນນະ 15 ປີລະ ເຂົ້າ ມ.4 ເນາະ. ສາວນຸດຜູ້ງາມຂະໜາດເລີຍ ສາວນຸດຢູ່ບ້ານນ້ຳພູນເນາະ. ຄົນຂີ້ອາຍເນາະນີ້ ແຕ່ຍິ້ມນີ້ງາມເດ້ ຍິ້ມໜ້າຮັກເດ້. ກຳລັງຈະກັບບ້ານນະ ກໍເລີຍມາແວ່ເຫັນອັນຜູ້ສາວເນາະ ຊື່ນຸດ ຜູ້ງາມເດ້ ສາວບ້ານນ້ຳພູນນີ້. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈະໄດ້ກໍຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມ ມາເບິ່ງຄລິບຂອງບ່າວຫຼັງເນາະ. ດຽວຄລິບຕໍ່ໄປບ່າວຫຼັງຈະເດີນທາງໄປໃສ ໄປຖ່າຍຄລິບຢູ່ໃສ ກໍຝາກຕິດຕາມເບິ່ງເນາະ. ສຳລັບຄລິບນີ້ ວິດີໂອນີ້ບ່າວຫຼັງຂໍອະນຸຍາດຈົບຄລິບພຽງເທົ່ານີ້ເນາະ. ດຽວເປັນຈັ່ງໃດກໍເຈີກັນໃໝ່ຄລິບຕໍ່ໄປ.